ພາໄດ້ 5 ເດືອນແລ້ວ ພໍ່ເສຍປະ. ເອົ້າ ເພິ່ນບໍ່ໄດ້ມີພໍ່ບໍ່ນີ້ນະ? ພໍ່ເສຍກ່ອນ. ສະແດງວ່າແມ່ລ້ຽງດ່ຽວບໍ່ຕອນນີ້ນະ? ໂດຍ ລ້ຽງດ່ຽວ ລູກຊາຍກໍມາໂສ້ໃສ່ອີກ. ລູກເກີດມາພໍ່ກໍບໍ່ມີ ຜູ້ໃຫຍ່ມັນມາໂສ້ໃສ່ອີກວ່າໄຕເສື່ອມ ຂັ້ນສຸດທ້າຍວ່າບໍ່ຈັກໄດ້ເຮັດ ມານັ່ງໄຫ້ຢູ່ນີ້. ລູກຜູ້ໃຫຍ່ໄປຫາໝໍແລ້ວ ໄປຫາໝໍຢູ່ໂຮງໝໍບ້ານເຮົາ ໂຮງໝໍລາວ ໂຮງໝໍທະຫານນີ້ ເພິ່ນເວົ້າວ່າເປັນໝາກໄຂ່ຫຼັງອັກເສບເດີ ວ່າຂັ້ນສຸດທ້າຍ. ແຕ່ຢາກໃຫ້ລູກຫັ້ນດີ ນ້ອງເພິ່ນມາແຕ່ໄທນະ ມີເງິນຢູ່ 30,000 ແລ້ວກໍຮຸບກັນໄປມຸກ ວ່າຂາດເລືອດນຳ ໄປໃສ່ເລືອດຢູ່ມຸກ ແລ້ວກໍໄດ້ຢາມາ ໄດ້ຢາມາແລ້ວກໍດີໄຄແດ່ ແລ້ວກໍມາເຮັດວຽກ ບັດມາເຮັດວຽກ ເພິ່ນວ່າເປັນອີກມື້ຊືນນີ້ ທັງຮາກນຳ ທັງເຈັບຫົວນຳ ບໍ່ຂໍອະນຸຍາດບາດຄຳ ຢ່າໃຫ້ເປັນໂທດເປັນໂພ ເລືອດອອກຕອນສ່ຳນີ້ສ່ຳນີ້ ແລ້ວກໍມາອຸບ ບັດນີ້ບໍ່ຮູ້ແນວຊິເຮັດ ບອກໃຫ້ລູກມາ ລູກເວົ້າວ່າຍັງເມື່ອຍ ມາບໍ່ໄດ້ ແມ່ນ ຕອນແລກມື້ອື່ນແລ້ວຊິນັ່ງລົດມາວ່າ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ຄອບຄົວແມ່ລູກແປດເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າຄອບຄົວແມ່ລູກແປດນີ້ກະຈະເປັນທາງບ່າວລາວເພິ່ນເຂົ້າມາກ່ອນເນາະ. ກະຄືວ່າໄດ້ຍິນຂ່າວຍິນຄາວວ່າທາງບ່າວລາວນະຈະສ້າງບ້ານໃຫ້ເພິ່ນບໍ່ ອັນນີ້ທາງບ່າວແອນກະຍັງບໍ່ແນ່ໃຈເນາະ. ກະພໍດີວ່າທາງເພິ່ນກະຊວນມາຖ່າຍຄລິບນຳກັນຫັ້ນນະ ພີ່ນ້ອງ ກະເລີຍວ່າໄດ້ມີໂອກາດມານຳກັນເນາະ. ກະເຊິ່ງມື້ນີ້ບ່າວແອນກະບໍ່ໄດ້ເຂົ້າໄປບ້ານຂອງນ້ອງປາຈີນເພິ່ນເດີ ພີ່ນ້ອງເອີຍ ໜ້າຈະເປັນມື້ອື່ນ ຫຼືວ່າມື້ຮືພຸ້ນແຫຼະເນາະ. ກະຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ບຸນເກີດກັບພໍ່ສົມສະໜຸກ ເພິ່ນວ່າຕອນນີ້ນະຈະຊື້ສີທາເຮືອນໃຫ້ນ້ອງຫັ້ນແຫຼະເນາະ. ກະຄືສີທາເຮືອນນະ ຄືວ່າທາງນ້ອງປາຈີນເພິ່ນວ່າມັກສີຄວັນບູລີຫັ້ນນະ ພີ່ນ້ອງ ກະເລີຍວ່າຈະຊື້ສີເຂົ້າໄປໃຫ້ເພິ່ນ. ມີ FC ຫຼາຍໆຄົນຄອມເມັນເຂົ້າມາວ່າ ບ່າວແອນນະ ຂັນຫ້ອງໃຫ້ນ້ອງເພິ່ນແດ່ເດີເນາະ ເພາະວ່າ FC ເພິ່ນກະເປັນຫ່ວງ ແບບວ່າທາງນ້ອງກະໂຕເປັນສາວແຫຼະຫັ້ນນະ ເພິ່ນກະເລີຍວ່າຢາກຂັນຫ້ອງໃຫ້ມັນເປັນສ່ວນຕົວຫັ້ນນະ. ກະຄືເລື່ອງຂັນຫ້ອງນະ ບ່າວແອນກະບອກເພິ່ນເປັນທີ່ຮຽບຮ້ອຍ ຫຼືວ່າບອກພໍ່ນ້ອງປາຈີນເພິ່ນແລ້ວເນາະ ແຕ່ວ່າເພິ່ນວ່າບໍ່ຢາກກັ້ນເນາະ ພີ່ນ້ອງ ເພິ່ນວ່າຢ້ານມັນແຄບເນາະ ມີແຕ່ວ່າເພິ່ນວ່າຈະເອົາຕູ້ຂັນເອົາ ເພິ່ນວ່າຫັ້ນນະ ພີ່ນ້ອງ. ເພາະວ່າບລັອກນະມັນກະຍັງເຫຼືອຢູ່ແລ້ວເນາະ ບລັອກນະເຫຼືອຫຼາຍຢູ່ ແຕ່ວ່າເພິ່ນບໍ່ກັ້ນນະ. ກະມີແຕ່ວ່າຕາມໃຈຄົນທີ່ຢູ່ເນາະ ພີ່ນ້ອງເນາະ ຜູ້ອູ້ຕາມໃຈຜູ້ນອນ ເວົ້າງ່າຍໆ ກະແບບວ່າເພິ່ນວ່າບໍ່ກັ້ນ ເຮົາກະບໍ່ກັ້ນ ກະບໍ່ເປັນຫຍັງເນາະ. ກະມີແຕ່ວ່າເຫດຜົນທີ່ເວົ້ານີ້ກະອະທິບາຍໃຫ້ພີ່ນ້ອງ FC ເຂົ້າໃຈເນາະ ເພາະວ່າບ່າວແອນກະເຫັນຫຼາຍໆຄອມເມັນຫັ້ນແຫຼະ ກະເລີຍວ່າຈະມາເຮັດຄລິບອະທິບາຍໃຫ້ເພິ່ນເຂົ້າໃຈກັນເລີຍເນາະ. ເອົາ ພີ່ນ້ອງເອີຍ ເຊິ່ງມື້ຄືນນີ້ກະ ໂອ້ ນັ່ງເບິ່ງຂ່າວເບິດຄືນເນາະ ພີ່ນ້ອງເນາະ. ຂ່າວຢູທູບເບີສາຍທ່ອງທ່ຽວຫັ້ນແຫຼະເນາະ ຮາລຸນໂຊໂລນັ້ນແຫຼະເນາະ ພີ່ນ້ອງເນາະ. ກະຄືບ່າວແອນກະຕິດຕາມເພິ່ນມາໂດຍຕະຫຼອດເນາະ ພີ່ນ້ອງເນາະ ຊ່ອງຮາລຸນໂຊໂລຫັ້ນແຫຼະ ເພາະວ່າເພິ່ນເປັນເດັກຄົນໜຶ່ງເນາະ ພີ່ນ້ອງ ທີ່ມີຄວາມກະຕັນຍູ ຖືວ່າເກັ່ງເນາະ ພີ່ນ້ອງ. ພໍ່ແມ່ແຍກທາງ ພໍ່ເກີດອຸບັດຕິເຫດຄືເຫັນໃນຂ່າວຫັ້ນແຫຼະ ແລະທີນີ້ແມ່ກະແຍກທາງ. ຫຼັງຈາກນັ້ນທາງເພິ່ນກະແບບວ່າ ໂອ້ ແບບວ່າເປັນຄົນທີ່ມີຄວາມສາມາດເກັ່ງ ຈົນສາມາດຮຽນຈົບມະຫາວິທະຍາໄລດ້ວຍທຶນຄືເພິ່ນວ່າຫັ້ນແຫຼະເນາະ. ພໍ່ແມ່ພີ່ນ້ອງ FC ກະຄົງຈະເຫັນຈາກຂ່າວອີ່ຫຍັງຕ່າງ ເພາະວ່າໜຶ່ງມາບ່າວແອນມັກວິທີເພິ່ນຖ່າຍຄລິບ ບ່ອນໃດທີ່ກະລະກັນດານເພິ່ນແຮ່ງໄປເນາະ ພີ່ນ້ອງ ແບບວ່າ ແບບບ່ອນໃດທີ່ມັນທ້າທາຍຫັ້ນນະ ເວົ້າງ່າຍໆ ກະເນາະ ພີ່ນ້ອງເນາະ. ກະຈົນລ່າສຸດກະຈົນເຫັນຂ່າວເພິ່ນໄປທ່ຽວຢູ່ປະເທດຈໍເຈຍເນາະ ພີ່ນ້ອງເນາະ ກະສົ່ງຜົນໃຫ້ເພິ່ນນີ້ແຫຼະໄດ້ເສຍຊີວິດເນາະ. ຈາກຢູທູບເບີ ຫຼືວ່າຄົນທີ່ທຳຢູທູບນຳກັນ ກະແບບວ່າເພິ່ນຕັ້ງເປົ້າໝາຍໄວ້ວ່າ ສົມມຸດວ່າສັກຄັ້ງໜຶ່ງເນາະ ຂໍໄປທ່ຽວໃຫ້ມັນບ່ອນໃດທີ່ບໍ່ເຄີຍເຫັນ ແລ້ວເວົ້າງ່າຍກະເນາະ ເພິ່ນກະຈົນໄດ້ໄປທ່ຽວຈົນຮອດ 50 ປະເທດເນາະ. ກະຄືການໄປທ່ຽວກະບໍ່ແມ່ນວ່າຊິໃຊ້ຊີວິດຫຼູແບບຄົນລວຍເພິ່ນໄປທ່ຽວເນາະ ພີ່ນ້ອງ ແບບວ່າໄປຖ່າຍຊີວິດທີ່ໃຫ້ຜູ້ຄົນຮູ້ຈັກວ່າ ໃນເຂດນີ້ ໃນເມືອງນີ້ ໃນຈຸດໆນີ້ ມັນມີຄວາມ ການດຳລົງຊີວິດນະ ເວົ້າງ່າຍເນາະ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈໄປທາງຄອບຄົວ ທາງຮາລຸນໂຊໂລ ແລະກະທາງຄຸນຍາຍເພິ່ນເນາະ ພີ່ນ້ອງເນາະ. ຫຼັງຈາກທີ່ເຫັນຂ່າວກໍ ໂອ້ ບ່າວແອນກໍໄດ້ຖືວ່າ ນະ ຈາກຢູທູບເບີລາວຄົນໜຶ່ງເນາະ ທີ່ທຳຢູທູບຄືກັນ ເຖິງເຮົາຊິບໍ່ໂດ່ງດັງຄືເພິ່ນ ກະເຮົາກະສະແດງຄວາມເສຍໃຈນຳເພິ່ນຫຼາຍໆເນາະ. ເອົາ ກໍປະມານນີ້ແຫຼະພີ່ນ້ອງ ກະເພື່ອເປັນການຊັກຊ້າເສຍເວລາ ກໍໄປຫາຄອບຄົວແມ່ລູກແປດເປັນຄັ້ງແລກເລີຍ ວ່າເພິ່ນນະຊິປຸກບ້ານມື້ໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍບໍ່ຮູ້ວ່າເຮືອນຫຼືຖຽງນາ ຖຽງນາຫຼືເຮືອນເນາະ ຫຼືວ່າເປັນທັງເຮືອນທັງຖຽງນາບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ກໍພໍດີວ່າທາງເຂົ້າມາກໍຄ່ອນຂ້າງຈະລຳບາກຢູ່ເດ້ພີ່ນ້ອງເອີຍ ເພາະມັນເປື້ອນຫັ້ນນະ. ບ່າວແອນຄິດກໍວ່າໜ້າຈະເປັນທັງເຮືອນ ແລະກະທັງຖຽງນາເນາະ. ເຊິ່ງແມ່ນວ່າບ່າວແອນເຂົ້າມາແລກໆເນາະພີ່ນ້ອງ ບ່າວແອນກໍບໍ່ຮູ້ດອກວ່າເລື່ອງລາວທີ່ໄປທີ່ມາເປັນຈັ່ງໃດເນາະ. ກໍພໍດີວ່າບ່າວລາວເພິ່ນໄດ້ຊວນເຂົ້າມາເນາະ ກໍເລີຍເຂົ້າມານຳກັນ. ອັນນີ້ໜ້າຈະເປັນສວນກ້ວຍເພິ່ນບໍ່ ຫຼືວ່າຈັ່ງໃດເນາະ. ນີ້ແຫຼະ ດຽວຈະອັບເດດໃຫ້ເບິ່ງກ່ອນ ກ່ອນຈະຂຶ້ນໄປຫາທາງເພິ່ນເນາະ. ມີນ້ຳບາດານເດ້ພີ່ນ້ອງເອີຍ ບໍລິເວນລອບໆກໍຈະມີທົ່ງໄຮ່ທົ່ງນາ. ທາງນັ້ນເພິ່ນກໍຍັງດຳນາຢູ່ເດ້ພຸ້ນ. ປົກກະຕິແລ້ວແຕ່ກ່ອນນະ ເຂົ້າພັນສາ ຄົນຈະແລ້ວດຳໄຮ່ດຳນາເນາະ ແຕ່ວ່າປີນີ້ເຂົ້າພັນສາຄົນຍັງບໍ່ທັນແລ້ວ ຖືວ່າຝົນຕົກຊ້າທີ່ສຸດ. ແຕ່ວ່າບ່າວແອນນະແລ້ວຕັ້ງແຕ່ເດືອນ 7 ພຸ້ນແຫຼະ ເດືອນ 6 ພຸ້ນແຫຼະ ບ່າວແອນນະ. ບ່າວແອນເປັນຄົນຂະຫຍັນດຸ ດຳນາໄວຫັ້ນນະ ດຳນາແລ້ວໄວ. ດຽວຂຶ້ນໄປກ່ອນ. ເອົາ ສະບາຍດີ. ໄປຈັ່ງໃດມາຈັ່ງໃດ? ນີ້ແຫຼະ ຈັກໃຜຊວນມາຈຶ່ງມານຳ. ໂອ້ ເຮືອນເພິ່ນບໍ່ ຫຼືຖຽງນາອັນນີ້ນະ? ເຮືອນ ເປັນທັງເຮືອນເປັນທັງຖຽງນາ ເວົ້າງ່າຍໆກໍໄດ້. ໂອ້ ສະບາຍດີ. ດຽວຂ້ອຍຊິອັບເດດໃຫ້ FC ເບິ່ງກ່ອນ. ຊິເບິ່ງກ່ອນບໍ່? ໂອ້ ໂຕ ຄ່ອນຂ້າງຈະຫຼາຍເນາະ ເສື້ອຜ້າໜ້າແພນີ້ເນາະ. ຖ່າຍໃຫ້ເບິ່ງໃຫ້ເຫັນທຸກແຈເດີ. ໂອ້ ເພິ່ນເກັບໃຫ້ ຜູ້ນີ້ເກັບໃຫ້ ຜູ້ນັ້ນເກັບໃຫ້ ໃສ່ໄປ. ບໍ່ ຄວາມໝາຍວ່າມັນຊິຫຼາຍ ມັນບໍ່ມີບ່ອນໄວ້ນະ ມັນກໍເລີຍຫຼາຍ. ແມ່ນ ມັນບໍ່ມີບ່ອນໄວ້ແລ້ວກໍ ແມ່ນ ສະບາຍດີເດີ. ໂດຍ ເຈົ້າ ສະບາຍດີ. ຫາກະເຫັນເພິ່ນເປັນຄັ້ງແລກເນາະ ສ່ວນຫຼາຍກະເຫັນແຕ່ຊ່ອງບ່າວລາວກັບສາວໄລນີ້ແຫຼະ ເຂົ້າມາຖ່າຍ. ເອົາ ກ່ອນອື່ນກະດຽວຂ້ອຍຊິຖາມຊື່ເພິ່ນກ່ອນເດີຊະເດີ. ຊື່ຈັ່ງໃດເນາະ? ໂດຍ ເຈົ້າ ຊື່ປານ. ຊື່ປານ. ໂດຍ. ອາຍຸຈັກປີແລ້ວ? 39 ຊິເຂົ້າ 40 ແລ້ວ. 39 ປີ. ແມ່ນ. ມີລູກຈັກຄົນ? ແປດຄົນ. ປ້າ ຄືລູກຫຼາຍແທ້ນະ. ຮະ? ຈັກແລ້ວ ເພິ່ນມາເກີດນຳແລ້ວກໍເອົາ. ໃຫຍ່ເບິດແລ້ວ? ໂດຍ ໃຫຍ່ໝົດ. ອ່ະ ຜູ້ນ້ອຍລ່າສຸດນະລູກໃຜ? ລູກຂ້ອຍ. ລູກເຈົ້າອີກ? ແມ່ນ. ເອົາແລ້ວ ຖືພາໄດ້ 5 ເດືອນແລ້ວ ພໍ່ເສຍປະ. ເອົ້າ ເພິ່ນບໍ່ໄດ້ມີພໍ່ບໍ່ນີ້ນະ? ພໍ່ເສຍກ່ອນ. ສະແດງວ່າແມ່ລ້ຽງດ່ຽວບໍ່ຕອນນີ້ນະ? ໂດຍ ແມ່ລ້ຽງດ່ຽວ ລູກຊາຍກໍມາໂສ້ໃສ່ອີກ. ລູກເກີດມາພໍ່ກໍບໍ່ມີ ຜູ້ໃຫຍ່ບັດມາໂສ້ໃສ່ອີກວ່າໄຕເສື່ອມ ຂັ້ນສຸດທ້າຍວ່າບໍ່ຈັກໄດ້ເຮັດ ມານັ່ງໄຫ້ຢູ່ນີ້. ໄດ້ໄປຫາໝົງຫາໝໍແລ້ວບໍ່? ໂອ້ ຜູ້ໃຫຍ່ໄປຫາໝໍແລ້ວ ໄປຫາໝໍແລ້ວ ໄຄແດ່ ໄຄແດ່ແລ້ວ ມື້ເຮັດວຽກ ມື້ເຮັດວຽກແລ້ວກໍເປັນອີກ ບັດນີ້ຮາກນຳ ກໍເປັນເລືອດ ໄປຫາໝໍຢູ່ໂຮງໝໍບ້ານເຮົາ ໂຮງໝໍລາວ ໂຮງໝໍທະຫານນີ້ ເພິ່ນເວົ້າວ່າເປັນໝາກໄຂ່ຫຼັງອັກເສບເດີ ວ່າຂັ້ນສຸດທ້າຍ ແຕ່ຢາກໃຫ້ລູກຫັ້ນດີ ນ້ອງເພິ່ນມາແຕ່ໄທນະ ມີເງິນຢູ່ 30,000 ແລ້ວກໍຮຸບກັນໄປມຸກ ເພາະຂາດເລືອດນຳ ໄປໃສ່ເລືອດຢູ່ມຸກ ແລ້ວກໍໄດ້ຢາມາ ໄດ້ຢາມາແລ້ວກໍດີ ໄຄແດ່ ແລ້ວກໍມາເຮັດວຽກ ບັດມາເຮັດວຽກ ເພິ່ນວ່າເປັນອີກ ມື້ຊືນນີ້ ທັງຮາກນຳ ທັງເຈັບຫົວນຳ ບໍ່ຂໍອະນຸຍາດບາດຄຳ ຢ່າໃຫ້ເປັນໂທດເປັນໂພ ເລືອດອອກຕອນສ່ຳນີ້ສ່ຳນີ້ ແລ້ວກໍມາອຸບ ບັດນີ້ບໍ່ຮູ້ແນວຊິເຮັດ ບອກໃຫ້ລູກມາ ລູກເວົ້າວ່າຍັງເມື່ອຍ ມາບໍ່ໄດ້ ແມ່ນ ຕອນແລກມື້ອື່ນແລ້ວຊິນັ່ງລົດມາວ່າ ມາແລ້ວຢາກເອົາໄປກວດອີກ. ເອົາ ສຳບາຍດີອີ່ຫຼ້າ ນັ່ງລົງ ນັ່ງລົງ. ແຮງທຸກບໍ່ໄດ້ ບໍ່ແຮງຊ້ຳ ແຮງເປັນໃສ່. ສະແດງວ່າແມ່ລ້ຽງດ່ຽວ. ລູກນີ້ຜູ້ກົກອາຍຸເທົ່າໃດນະ? ຜູ້ກົກນະ 19. 19. ແມ່ນ. ຜູ້ລອງເດ້? ຜູ້ລອງບໍ່ຮູ້ແຫຼະ ເກີດຢູ່ເຮືອນ. ເກີດມາໄລ່ໆກັນເລີຍ. ແມ່ນ ເກີດທຳມະຊາດ. ເກີດທຳມະຊາດ. ອັນນີ້ກໍເກີດຢູ່ໂຮງໝໍບໍ່ນີ້ ຫຼືວ່າເກີດໃນນີ້ເລີຍ? ຕູບນ້ອຍພຸ້ນ ແລກມັນຊິມີນ້ອຍກວ່ານີ້ເຮືອນນະ. ເພາະວ່າຍາວມາເຫັນແລ້ວ ບາງຢ່າງອີ່ຕົນສົງສານ ແລ້ວເພິ່ນຍັງເຮັດສ່ຳນີ້ໃຫ້ ເຮັດສ່ຳນີ້ໃຫ້ ຜູ້ທີ່ໄດ້ 3 ປີກະພໍດີປະຢູ່ນີ້ແຫຼະ. ຄືອັນຈຸດນີ້ ບ່າວຍາວບໍ່ເປັນຄົນເຮັດໃຫ້ກ່ອນນີ້ນະ? ພໍ່ໜີປະ ກໍເລີຍມັນກະບໍ່ມີເສົາຫຼັກ ກໍເລີຍວ່າຮ້າງເພໄປຊີ້. ເຮົາຮ້າງເພແບບນີ້ກໍເຮົາດີໃຈນະ ກໍໄດ້ແບບລູກເຕົ້າຢູ່ດີມີແຮງ ບັດນີ້ລູກຜູ້ໃຫຍ່ເຮົາບັດມາເປັນໃສ່ແບບນີ້ຫັ້ນນະ. ໄປກວດຢູ່ໂຮງໝໍກໍວ່າເປັນຂັ້ນສຸດທ້າຍແລ້ວ ເອົາບໍ່ໄດ້ແລ້ວ. ແຕ່ວ່າເພິ່ນມີເມຍແລ້ວບໍ່? ບໍ່ ໃນຄົນແປດຄົນນີ້ຍັງບໍ່ມີໃຜມີຄອບມີຄົວ. ຢູ່ນຳແມ່ເບິດ. ຢາກໃຫ້ມາແຕ່ມື້ນີ້ໄດ້ລູກ ເພາະວ່າເມື່ອຍແຮງ ນັ່ງລົດບໍ່ໄດ້ວ່າ. ເພິ່ນໄປຢູ່ໃສນະ? ຢູ່ວຽງ. ເພິ່ນໄປທຳງານນັ້ນ? ແມ່ນ ໄປເຊື່ອມເຫຼັກ. ໄປເຮັດວຽກ ເຮັດວຽກກໍ່ສ້າງ. ເຮັດວຽກກໍ່ສ້າງ. ແລ້ວຄົນທີ່ໄຖນານະ ຜູ້ໃດຊະ? ລູກຊາຍ. ລູກຊາຍຄືກັນ? ແມ່ນ ນ້ອງຜູ້ໂຕຫັ້ນ. ຜູ້ທີສອງ ແລ້ວເສື້ອແດງຫັ້ນຜູ້ທີສາມ. ຜູ້ທີສີ່ກໍໄປບວດ ຜູ້ທີຫ້າກໍໄປບວດ ວຽກບໍ່ກຸ້ມ ແລ້ວກໍສົ່ງຢູ່ວັດ. ແລ້ວຕອນນີ້ສະຫຼຸບແລ້ວຢູ່ນຳແມ່ນີ້ມີຈັກຄົນຕອນນີ້? ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ຢູ່ວຽງຫັ້ນ ເຈັດ ແປດ ໄປບວດ. ໄປບວດນະສອງ. ໂດຍ. ໄປທຳງານຢູ່ວຽງນະໜຶ່ງ ຢູ່ນຳແມ່ນະຫ້າ. ແຕ່ວ່າເຮັດວຽກເຮັດຫຍັງນີ້ ລູກສາມາດກຸ້ມແມ່ໄດ້ເນາະ ເລື່ອງວຽກງານນີ້. ກໍແບບນີ້ແຫຼະນີ້ ໄຖນາດຳນາ. ແມ່ນ ກໍກຸ້ມເລື່ອງເຮັດໄຮ່ເຮັດນານີ້ແຫຼະ. ແຕ່ວ່າກຸ້ມເລື່ອງອື່ນກໍບໍ່ປານໃດ ເລື່ອງເງິນເລື່ອງຄຳຫັ້ນນະ. ກໍຖືວ່າເພິ່ນກໍເກັ່ງເນາະ ສາມາດເຮັດໄຮ່ເຮັດນາໄດ້ໝົດທຸກຄົນແລ້ວເດ້ນະ. ລູກສາວແມ່ນບໍ່ຊ່ອງບໍ່ນັ້ນນະ? ບໍ່ ຜູ້ໜຶ່ງນະໝູ່ເພິ່ນມາຊ່ອຍ ໝູ່ກໍແມ່ນ ຜູ້ສາວກໍແມ່ນ. ຜູ້ສາວຂອງລູກຊາຍບໍ່? ແມ່ນ ຜູ້ໄຖນາ. ອໍ ເພິ່ນອາຍຸຈັກປີພໍ່ເພິ່ນເສຍນີ້? ອາຍຸ 45 ປີ. ເສຍຫວ່າງສົງການນີ້. ແຕ່ວ່າເສຍນີ້ເລີກລາກັນແລ້ວ? ບໍ່ໄດ້ປະບໍ່ໄດ້ຫ່າງກັນ ລະໂຊ ກວດໂຮງໝໍເພິ່ນວ່າເປັນຕັບ ແລ້ວກໍຂາດເລືອດ ປ້າງກິນເລືອດ ແລ້ວກໍໄຂ້ບີດີອອຍ. ໂດຍ ໂດຍ ກໍເລີຍລ້ຽງລູກຕາມລຳພັງເນາະ. ຢູ່ໃນນີ້ມາຈັກປີແລ້ວນີ້? ຫຼາຍປີແລ້ວ 6-7 ປີແລ້ວຢູ່. ແຕ່ກີ້ມັນຊິມີເຮືອນນ້ອຍຢູ່ນີ້ ມີເຮືອນນ້ອຍຢູ່ນີ້ແຫຼະ ຕອນນັ້ນແຮງທຸກແຮງ ແບບລູກຍັງນ້ອຍຫັ້ນນະ ແຮງບໍ່ມີບ່ອນຢູ່ຄັກ. ແມ່ນ ບໍ່ກຸ້ມບໍ່ກາງກັນ ບໍ່ກຸ້ມບໍ່ກາງກັນ ແລະລູກເສື້ອແດງກໍຍັງນ້ອຍແດ່ ແລ້ວກໍທ່ຽວລົງວັດ ຕອນຍາມມື້ເຊົ້າມາໄດ້ແຕ່ເຂົ້າລົງວັດ ໄປເອົາຢູ່ວັດ ແລ້ວກໍມາພານ້ອງມາກິນຢູ່ເຮືອນ. ບ່າວຍາວມາເຫັນ ແລ້ວກໍຕິດຕາມຫຼັງເພິ່ນມາວ່າເຮືອນຊານຈະຢູ່ໃສນ້ອງເອີຍ ກໍພາກັນມາເຮືອນ ເພິ່ນກໍອີ່ຕົນສົງສານ ຈັ່ງວ່າມາໄດ້ຊ່ຳນີ້. ບ່າວຍາວເຫັນເນາະແລກໆນີ້. ແມ່ນ. ແຕ່ວ່າເພິ່ນກໍເຮັດໃຫ້ເລີຍ ຫຼັງຈາກທີ່ເພິ່ນເຫັນກໍເນາະ ແຕ່ວ່າມັນກໍເປ່ເພແຫຼະເນາະ. ແມ່ນ ແຕ່ຄາດີມັນນີ້ບ່າວຍາວ ແຕ່ຄາດີພໍ່ຜູ້ເສຍເພິ່ນຫັ້ນເກາະເອົາໃຫ້. ອັນນີ້ໄມ້ກໍໄດ້ ເອົາໄມ້ດີໆກວ່ານີ້ກໍບໍ່ໄດ້ບໍ່? ບໍ່ມີເນາະ. ຝົນບໍ່ຕົກ ຖ້າຝົນຕົກແລ້ວເຮົາຊິນັ່ງບໍ່ໄດ້ແຖວນີ້ ປຽກເບິດ. ແມ່ນ ປຽກເບິດ ເນາະ. ໂດຍ ໂດຍ ກໍຄືຫຼັງຈາກທີ່ບ່າວລາວເພິ່ນມາ ເພິ່ນມາແຈ້ງຂ່າວດີບໍ່ ຫຼືວ່າຈັ່ງໃດ? ໂດຍ ເພິ່ນຊິເຮັດຫຍັງນະ? ເພິ່ນວ່າມີຢູ່ບໍ່ບ່ອນເຂົາຊິຂາຍຊອກຂາຍເສົາ ຈັກຊິໄປຖາມຢູ່ໃສເສົາ ບໍ່ຮູ້ທາງໄປຖາມ ເຈັບເປັນຢູ່ບໍ່ຈັກເລີຍ. ເສົາອີຫຍັງ ເສົາໄມ້ບໍ່ ຫຼືເສົາປູນ? ໂດຍ ເພິ່ນວ່າເສົາໄມ້. ສະແດງວ່າເພິ່ນຊິເຮັດບ້ານຫຼັງໃໝ່ໃຫ້. ແລະເຮັດນີ້ເຮັດແນວໃດບາດນີ້ ນິໄສບາດນີ້? ວ່າໄຮ່ນາທາງໜ້ານີ້ລະບວມນ້ຳ ໃນນີ້ນີ້. ໂດຍ. ເຮັດຢູ່ຫັ້ນ ແຕ່ວ່າໂຕນີ້ລະຊິມ້າງບໍ່ບາດນີ້? ບໍ່ມ້າງແລ້ວ ລູກຫຼາຍຄົນປັນກັນຢູ່ແບບຊີ້ລະ. ມີແຕ່ປັນກັນຢູ່. ໂດຍ. ໂດຍ ແມ່ຢາກຢູ່ພີ້ກໍຢູ່ພຸ້ນ ລູກຢູ່ພຸ້ນກໍຢູ່ເນາະ. ແມ່ນ ຖ້າເພິ່ນເຮັດບ້ານຫຼັງໃໝ່ໃຫ້ກໍຈະຂໍເປັນຕ່ຳໆ ແລ້ວຢ້ານລົມ ອັນນີ້ກໍຢ້ານລົມສູງ. ເວລາລົມມາຫາ ຄວາຍ ຢາກໄດ້ຕ່ຳໆ. ໂດຍ ຢາກໄດ້ສູງ ຢ້ານລົມ. ທີ່ວ່າມັນສູງໂພດເນາະ. ແມ່ນ ກັບອີກຢ່າງການຂຶ້ນມັນກະຂ້ອນຂ້າງຈະຍາກນັ້ນແຫຼະ. ຝົນຟ້າລົງຕົກໃໝ່ນະ ລົມເດ້ ຢ້ານ. ຜູ້ໄຫ້ກໍມີ ຢ້ານ. ຢ່າເຮັດຂອງນ້ອງຫັ້ນ ນ້ຳນ້ອງ. ແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ ກຸ້ມຢູ່ກຸ້ມກິນຢູ່ບໍ່ແຕ່ລະປີ? ບໍ່ຄຸ້ມ ນີ້ກໍຊື້ພັນປາຍ ຊິເບິດແລ້ວເດ້. ສະແດງວ່າເຮັດນານີ້ບໍ່ກຸ້ມ. ບໍ່ກຸ້ມ. ໄດ້ຈັກສອບ? ກໍຊິບໍ່ກຸ້ມ ປະມານ 30. 30. ໂດຍ ເຮົາພັດບໍ່ມີທຶນບັດນີ້. ເຮົາໄປເອົາເງິນເພິ່ນມາກ່ອນ ຍາມເຂົ້າເພິ່ນກໍມາເອົາ ເຮົາກໍບໍ່ກຸ້ມເລີຍເດ້. ເຮົາບໍ່ມີທຶນ ແບບນີ້ແຫຼະນີ້ ຊິເບິດແລ້ວ ເຮົາຊິໄປຫາຢູ່ໃສ ລູກກໍມາເຈັບມາເປັນນີ້ ຂໍເພິ່ນກ່ອນແບບນີ້ ລ້ານໜຶ່ງເອີຍ 2 ລ້ານເອີຍ ແບບນີ້. ໂດຍ ຍາມເຂົ້າເພິ່ນກໍມາເອົາເລີຍເດ້ ເຈົ້າຊິເຫຼືອເທົ່າໃດ? ໂດຍ ເບິດ. ເພິ່ນເວົ້າໄດ້ 30 ນາທີ ເຮືອນຂ້ອຍກຸ້ມ ແມ່ນແລ້ວ ຊຸມເຈົ້າພັດບໍ່ໄດ້ເປັນໜີ້ເປັນສິນ ເຮົາພັດເປັນໜີ້ ເຮົາໄປເອົາມາກ່ອນ ເບິດແລ້ວ. ອັນນີ້ຍັງບໍ່ໄດ້ໄປເອົາ ບໍ່ໄດ້ໄປເອົາເປັນຫຍັງ ບ່າວເພິ່ນຊ່ວຍເຫຼືອແດ່ 9,000. ເອົາລາວນະບໍ່? ແມ່ນ. ບໍ່ໄດ້ເຫື່ອໄປ ກໍຜູ້ນີ້ມາແປງລົດໄຖຫັ້ນ. ແລ້ວຈັກໄປເຮັດອີສັງ ມາຍົມຕົ້ມແຕ້ມໝົດ ແລ້ວກໍມາໄດ້ເຂົ້ານີ້ສອບໜຶ່ງ ລົດໄຖນີ້ກໍມາເປັນໃສ່ ບັງເອີນເພິ່ນເອົາເງິນມາໃຫ້ມື້ນັ້ນ ເງິນຜູ້ໃຫຍ່ໃຈດີ ເພິ່ນວ່າສາທຸ ຂໍໃຫ້ເພິ່ນຢູ່ດີມີແຮງ. ຖືກຈັງຫວະຄັກເນາະ. ມາກໍມື້ນັ້ນ ມື້ອື່ນມາກໍເພໃສ່ອັນລົດ. ແຕ່ກ່ອນກໍບໍ່ເປັນຫຍັງເນາະ. ແຕ່ກ່ອນຫາບໍ່ເປັນຫຍັງ ໄຖດີໆ ປົກກະຕິຢູ່. ແຕ່ວ່ານານີ້ກໍຫຼາຍໄຮ່ເຕີບບໍ່? ຫຼາຍຢູ່. ປູກສອງເປົາອັນນີ້. ປູກສອງເປົາ. ໂດຍ. ດື້ນະ. ກິນນົມນ້ອງ. ນ້ຳບໍ່ມີນົມ. ແລ້ວເຮົາຊິໃສ່ຈອກໃຫ້ ກໍຢ້ານສະໝັກ ໃສ່ອັນນີ້ໃຄແນ່ ເພິ່ນດູດ. ເພິ່ນຍັງກິນນົມແມ່ຢູ່ບໍ່ນະ? ໂດຍ. ເອົາໄປຫຍັງ? ແລ້ວບັດນີ້ຍັງຊິເອົາຢູ່ບໍ່ລູກບາດນີ້? ຫຼືວ່າຈັ່ງໃດ? ບໍ່ມີຄອບຄົວແລ້ວ. ພໍແລ້ວ ມັນຫຼາຍແລ້ວນະ. ບໍ່ໄດ້ກິນຢາຄຸມບໍ່? ກິນກະແບບເຮົາກິນເຮົາປະເຮົາເບິດເງິນຫັ້ນນະ ເພິ່ນເລີຍລັກມີລັກຢູ່ນຳ. ບໍ່ກ້າແລ້ວເນາະ ເຮົາກໍເອົາເລີຍ. ເກີດນຳແລ້ວກໍເກີດວ່າລ້ຽງໄປ ກໍມີຢູ່ຜູ້ມາຂໍໄປລ້ຽງ ໂອ້ຍ ໃຫ້ບໍ່ໄດ້ດອກວ່າ. ແພງເດ້ເນາະ. ແມ່ນ ແພງ ທຸກສ່ຳໃດກໍແພງ. ແມ່ນ. ຫຼາຍຄົນກໍຢ່າລ້ຽງໄປນີ້ແຫຼະ. ໄມ່ຮູ້ ລອດບໍ່ລອດກໍຢູ່ໃນອ້ອມອົກເຮົາ ຢ່າມັນເນາະ. ແມ່ນ ເລື່ອງລູກ ເລື່ອງລູກນີ້ກໍມີຫຼາຍຄົນເພິ່ນຢາກມາຜູກຄໍຕໍ່ແຂນເອົາຫັ້ນນະ. ບາງຄົນເພິ່ນກໍຢາກຊື້ເອົາເນາະ. ບາງຄົນເພິ່ນຢາກຊື້ເອົາ. ໃຫ້ບໍ່ໄດ້ ໃຫ້ບໍ່ໄດ້ເນາະ. ຂໍໂທດ ແບບນີ້ໃຫ້ບໍ່ໄດ້. ຈົນສ່ຳໃດກໍບໍ່ໃຫ້ໄດ້ ບໍ່ໃຫ້ບໍ່ໄດ້ເນາະ. ແມ່ນ. ເມືອບໍ່ ເມືອຢູ່ນຳຂ້ອຍ ເມືອບໍ່? ບໍ່ເມືອ. ຢ່າດື້ ມາ ມານ້ຳເນາະ. ຂ້ອຍມີຂະໜົມໄດ໋. ເອົາ ແລະສະຫຼຸບແລ້ວເພິ່ນລໍສັ່ງເຊົາບໍ່ຕອນນີ້ນະ? ເພິ່ນບໍ່ໄດ້ນອນບໍ່ ໃຫ້ພໍ່ເຮືອນໄປຫາ ເພາະວ່າຊິໄປຫາທາງໃດ ຖາມເພິ່ນແຖວນີ້ ເພິ່ນວ່າໄມ້ບໍ່ໃຫຍ່ ເພິ່ນບໍ່ຂາຍໃຫ້ແຖວນີ້ກະ ແລ້ວຊິໃຫ້ເຈົ້າເດ້. ພໍ່ໄປໃດບາດນີ້? ພໍ່ຂ້ອຍເອງນະ. ພໍ່ເຈົ້າ? ແມ່ນ. ຕະກີ້ລາວໄປຍາມ ລປພ ຢູ່ພຸ້ນ ບ່ອນອີສັງວ່າ ໂຮງງານພໍ່ໂຢງ ແຕ່ພຸ້ນພໍ່ເດັກນ້ອຍນີ້ເສຍ ພໍ່ເດັກນ້ອຍນີ້ເສຍ ກໍບໍ່ຮູ້ວ່າລາວຍາມໃສ ກໍໄປຫາ ບັດມື້ບຸນແຈກພຸ້ນ ຈຶ່ງໄດ້ເຫັນລາວ ລາວກໍແຕ່ພຸ້ນມາ ບໍ່ເຫັນໃຜຢູ່ນຳຂ້ອຍ ແລ້ວລາວກໍອອກເລີຍ. ຢູ່ນີ້. ແລ້ວລາວຢູ່ໃສປັດຈຸບັນນີ້? ລາວນອນຢູ່ນີ້. ນອນນີ້ ຫຼານເດ້? ຫຼານກໍນອນພຸ້ນ ແລ້ວກໍນອນພຸ້ນ ປິ່ນຫົວປິ່ນຕີນ ປ່ອຍໄປປ່ອຍມາຈັ່ງຊີ້. ສະແດງວ່າຍາມກາງຄືນນີ້ເຕັມໝົດອັນນີ້ນະ. ເຕັມໝົດກາງຄືນ ມາບໍ່ໄດ້ກາງຄືນ ໝູ່ຄູ່ຢາກມາຫຼິ້ນນຳກະມາແບບໃດ. ເຕັມໝົດແລ້ວ. ໂດຍ ເອົາ ແຕ່ປົກກະເຍຍຄູເຍຍຊາຢູ່ວັດເດ້ ປັດໃຫ້ໃສ່. ໂດຍ ຫົ່ມໝອນເຮືອນເບິດ ແລ້ວເຮົາບໍ່ມີແນວໃດ ຫາຄືໝູ່ ບໍ່ໄດ້ຄືໝູ່. ຄືວ່າແລ້ວ ຫາກໍມັນ ຈັກຊິຫາຫຍັງບ້ານເຮົາ ຄັນວ່າເງິນເດືອນກໍລ້ານສອງລ້ານ ບັດຊື້ຊີ້ນໝູໂລໜຶ່ງບັດ 90. ຊີ້ນໝູຫາດຳນາ ໄປເລີຍຕະຫຼາດ. ມັນຍັງຈະຄືມີລົດຈັກ ມີ ເພາະວ່າລູກຜູ້ໄຖນານີ້ໄປໄຖແລ້ວກໍດາວເອົາ ຍັງບໍ່ໄດ້ເບິດເດ້ຫັ້ນ. ອັນລົດຈັກນີ້ບໍ່? ແມ່ນ. ດາວເອົາ. ເອົາຖອກເງິນໄດ້ເຄິ່ງໜຶ່ງແລ້ວເພິ່ນແລ່ນປ້າຍໃຫ້. ງົວມີແຕ່ຂອງເພິ່ນ ເຮົາລ້ຽງເອົາລູກມັນ. ແບ້ນະມີແຕ່ຂອງເພິ່ນ ເຮົາລ້ຽງເອົາລູກມັນ. ບັດນີ້ແບ້ກໍບໍ່ໄດ້ລູກ ລ້ຽງ 3 ປີແລ້ວ ຫ້າແມ່ນະບໍ່ເຄີຍໄດ້ລູກ. ມັນບໍ່ມີຕົວຜູ້ບໍ່ຈັກ. ເພິ່ນວ່າເຮົາລ້ຽງແບ້ບໍ່ລູກ. ຢ້ານແບ້ບໍ່ມີຕົວຜູ້ນະ. ຈັກວ່າ ໄກ່ກໍແມ່ນຂອງເພິ່ນເບິດນະ. ຂອງລູກຊາຍເບິດ? ບໍ່. ຂອງຄົນອື່ນ? ແມ່ນ. ເຮົາລ້ຽງເອົາລູກມັນແບບ ໄດ້ລູກອອກມາແລ້ວເຮົາປັນກັນແບບ ຕ່າງ ມາຕັ້ງແຕ່ພໍ່ເດັກນ້ອຍອັນນີ້ຍັງບໍ່ໄດ້ເສຍ. ໂດຍ ໂດຍ. ອາຍຸມີແຕ່ 45 ປີນີ້ກໍເສຍ. ໂອ້ຍ ແຕ່ວ່າແຖວນີ້ເພິ່ນຄືມັກເຮັດເຮືອນຢູ່ທົ່ງໄຮ່ທົ່ງນາເນາະ. ບ້ານຢູ່ນີ້ໂລດ ຍ້າຍກັນອອກມາຢູ່. ເອີ ມັນເປັນບ້ານຍ້າຍອອກມາເນາະ. ສັງເກດເບິ່ງຫັ້ນກໍມີເຮືອນ ນີ້ກໍມີເຮືອນ ອັນນີ້ກໍມີເຮືອນ ມີເຮືອນ ມີເຮືອນຫັ້ນນະ. ແມ່ນ ມັນຈະຍ້າຍໄປເລື້ອຍໆຫັ້ນນະ. ຢູ່ຂ້າງໃນກໍມີເຮືອນ. ເອີ ງາມອີກ ຫຼັງເວລາບັກໃຫຍ່. ຄົນໃນເມືອງບໍ່ອອກມາຢູ່? ຄົນຕ່າງປະເທດເພິ່ນມາຊື້ດິນຢູ່ທາງໃນບ້ານ ໃນປ່າພຸ້ນ ພາກປ່ານີ້ລົງໄປ. ອັນນັ້ນທາງອັນນີ້ນີ້. ແມ່ນ ຮອດບ້ານລະໂຮງນ້ອຍ. ເອີ ໄປ. ເອີ ບ້ານລະໂຮງໄປທາງນີ້ເນາະ. ທາງລັດທາງນີ້. ເອີ ໄປທາງພຸ້ນກໍໄດ້ ລັດໄປ. ເອີ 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 ເອົ້າ ພີ່ນ້ອງເອີຍ ກໍຫຼັງຈາກທີ່ເຂົ້າມາຫາເພິ່ນມື້ແລກໆເນາະ ບ່າວແອນກໍບໍ່ມີຂອງຕ້ອນຂອງຝາກເພິ່ນເນາະພີ່ນ້ອງ ເພາະວ່າທາງບ່າວລາວເພິ່ນຊວນມາຖ່າຍຄລິບນຳກັນ ບາງທີມີຜູ້ຫຼັກຜູ້ໃຫຍ່ສົມທົບຊ່ວຍກັນ ເພິ່ນວ່າຫັ້ນນະ. ແຕ່ວ່າເພິ່ນບໍ່ຮູ້ວ່າເພິ່ນມີງົບເທົ່າໃດແລ້ວຫັ້ນນະ ດຽວຊິໄປຖາມທາງເພິ່ນຕໍ່ຈັກໜ່ອຍ. ເອົາ ດີໃຈນຳຫຼາຍໆທີ່ໄດ້ມາມີບ້ານຫຼັງໃໝ່ເນາະ. ແຕ່ວ່າມີກໍມັນກໍຊິບໍ່ໃຫຍ່ແຫຼະ ພື້ນທີ່ມັນຄືວ່າແຄບເກີນໄປ ຕັ້ງທາງຍາວໄປຊີ້ແຫຼະເນາະ. ຄລິບກໍເດີ. ເອົາ ສະບາຍອີ່ຫຼ້ານ້ອຍ. ໂດຍ ເຈົ້າ ສະບາຍດີ. ເອົາ ພີ່ນ້ອງເອີຍ ນີ້ແຫຼະເຮືອນຊານລານແປ້ນຂອງເພິ່ນກໍໄດ້ ນີ້ແຫຼະ ບໍ່ໜຶ້ງບໍ່ແກງ ບໍ່ແລງບໍ່ງາຍເພິ່ນກໍໄດ້ ແຕ່ກໍຍັງດີເນາະ ມີທັງລູກເຮັດໄຮ່ເຮັດນາໃຫ້ກິນ. ແມ່ລ້ຽງດ່ຽວ ລູກແປດຄົນ. ເອົ້າ ພີ່ນ້ອງເອີຍ ນີ້ແຫຼະ ເສື້ອຜ້າກໍມັນຊິຫຼາຍ ມັນບໍ່ມີບ່ອນໄວ້ຫັ້ນນະພີ່ນ້ອງ ມັນແບບ ມັນລຸງຕຸງຕິ່ງຫັ້ນແຫຼະ ຄືວ່າກໍໄດ້. ເອີ ຜູ້ ທັງລູກສາວເພິ່ນກໍໄດ້ ຜູ້ໃຫຍ່ ລູກສາວຄົນໂຕເນາະ ກັບລູກຊາຍ. ນີ້ແຫຼະ ຖ້າມີໂອກາດນ້ອງໆເພິ່ນແລ້ວໄຮ່ແລ້ວນາຈັ່ງຖ່າຍນ້ອງເພິ່ນເນາະ. ແຕ່ເດັກນ້ອຍນີ້ກໍບໍ່ຢາກຖ່າຍປານໃດພີ່ນ້ອງເອີຍ ຄື FC ເຫັນນັ້ນແຫຼະ. ຊ່ອງອ້າຍໆເພິ່ນກໍຍັງໂດນປິດກັ້ນຫັ້ນນະ. ອັນນີ້ເພິ່ນຈະວ່າລົດທີ່ດາວເນາະ ພີ່ນ້ອງເອີຍ. ໂອ້ ນີ້ລະ ອັນນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນຂອງເພິ່ນ ບ່າວຍາວເຮັດໃຫ້ເນາະ. ຫາກໍຮູ້ພີ່ນ້ອງເອີຍ ເພາະວ່າແລກໆ ຜູ້ທີ່ເປັນສະພານບຸນໃຫ້ນະ ຄືບ່າວຍາວເນາະ ທາງອ້າຍເພິ່ນນັ້ນແຫຼະ. ແລະທີ່ນີ້ນະ ມັນບໍ່ມີບ່ອນຢູ່ບ່ອນເຊົາ ມັນຊິລົ້ມແຫຼະ ເພິ່ນວ່າຫັ້ນນະ. ທາງບ່າວລາວກໍເລີຍວ່າມີຜູ້ໃຫຍ່ໃຈດີຈະສ້າງໃຫ້ໃໝ່ເນາະ. ໂອ້ ພີ່ນ້ອງເອີຍ ຄືເພິ່ນຈະສ້າງນີ້ ຈະສ້າງບ່ອນນີ້ເນາະ ສ້າງບ່ອນນີ້ ແຕ່ວ່າມັນກໍເປື້ອນໆເນາະ ຍາມນີ້ຍາມຝົນຫັ້ນນະ. ເອີ ໂອ້ ຖ້າວ່າມັນແດດນີ້ກໍຈະໂອເຄຢູ່ ອັນນີ້ຄືເປື້ອນແທ້ນີ້. ນີ້ແຫຼະພີ່ນ້ອງເອີຍ ດ້ານໜ້າ. ທີແລກໆ ບ່າວແອນຄິດວ່າຖຽງນາໄດ໋ນີ້ ຫາກໍມາຮູ້ຖາມຄ່າວໆ ຄັກໆ ວ່າບ່າວຍາວເພິ່ນຊ່ວຍກ່ອນເນາະ ບ່າວຍາວເພິ່ນຊ່ວຍກ່ອນ. ນີ້ແຫຼະພີ່ນ້ອງເອີຍ. ເອົາ ຄັນຊັ້ນກໍຂໍຕົວຈົບຄລິບກ່ອນເດີພີ່ນ້ອງເອີຍ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເນາະ.